ປະເທດໄທ ເຊິ່ງເປັນທີ່ຮູ້ຈັກດີສຳລັບການປະຕິບັດການຕໍ່ຕ້ານການລັກລອບຄ້າຢາເສບຕິດທີ່ເຂັ້ມງວດນັ້ນ ໄດ້ສ້າງປະຫວັດສາດໜ້າໃໝ່ໃນເດືອນແລ້ວນີ້ ໃນຖານະເປັນປະເທດທຳອິດຂອງພາກພື້ນເອເຊຍຕາເວັນອອກສຽງໃຕ້ ທີ່ອະນຸຍາດໃຫ້ມີການໃຊ້ກັນຍາໃນທາງການແພດ. ນັກຂ່າວ Steve Sanford ມີລາຍງານກ່ຽວກັບປະເພນີ ແລະ ການພັດທະນາຄັ້ງໃໝ່ໃນລາຊະອານາຈັກດັ່ງກ່າວ, ເຊິ່ງພຸດທະສອນຈະນຳລາຍລະອຽດມາສະເໜີທ່ານໃນອັນດັບຕໍ່ໄປ. ຢູ່ທີ່ນີ້ໃນພາກເໜືອຂອງປະເທດໄທ, ການເພາະປູກສະໝຸນໄພພິເສດເພື່ອການໃຊ້ສ່ວນຕົວ ໄດ້ເປັນປະເພນີບາງຢ່າງທີ່ເຄີຍປະຕິບັດກັນມາ. ຍອດກັນຊາແຫ້ງຂອງໄທໄດ້ກາຍເປັນທີ່ຕ້ອງການຢ່າງສູງ ດ້ວຍການສົ່ງອອກຢ່າງຜິດກົດໝາຍສູ່ທະວີບອາເມລິກາເໜືອ ນັບຕັ້ງແຕ່ຊຸມປີ 1970 ເປັນຕົ້ນມາ. ແຕ່ການໃຊ້ກັນຊາແຫ້ງສຳລັບການປິ່ນປົວອາການເຈັບປວດ ແລະ ຄວາມກົດດັນ ແມ່ນໄດ້ຖືກປະຕິບັດກັນມາແຕ່ດົນນານແລ້ວ ແລະ ມັນແມ່ນສະໝຸນໄພທີ່ໄດ້ຮັບຄວາມນິຍົມສຳລັບຜູ້ບໍລິໂພກຄືທ້າວອອງ, ຜູ້ທີ່ໄດ້ຂໍໃຫ້ເອີ້ນພຽງຊື່ຫຼິ້ນຂອງລາວ. ພວກຍາດຜູ້ໃຫຍ່ My relative, who wants to use marijuana as a medicine, calls me because traditional Thai doctors who want to use cannabis don't know. ທ້າວອອງ, ຜູ້ໃຊ້ກັນຊາເປັນການສ່ວນຕົວເວົ້າວ່າ, ພີ່ນ້ອງຂອງຂ້າພະເຈົ້າ ຜູ້ຢາກໃຊ້ກັນຊາເປັນຢາ ຈະໂທຫາຂ້າພະເຈົ້າ ຍ້ອນວ່າໝໍຢາພື້ນເມືອງໄທ ຜູ້ຢາກໃຊ້ກັນຊາ ບໍ່ຮູ້ວ່າເຂົາເຈົ້າຈະໄປຫາມັນໄດ້ຢູ່ໃສ ເພາະວ່າເຂົາເຈົ້າບໍ່ສູບມັນ. ສະນັ້ນຂ້າພະເຈົ້າຈຶ່ງໄດ້ຊ່ວຍເຂົາເຈົ້າຊອກຫາມັນ ເພື່ອໃຫ້ມັນເປັນຢາທີ່ມີປະໂຫຍດ. ອົງການການຢາລັດຖະບານໄດ້ເຮັດວຽກກ່ຽວກັບການເລືອກສາຍພັນ, ພັດທະນາການຂະຫຍາຍພັນ, ເພາະປູກ ແລະ ເກັບກ່ຽວ. ໃນຂະນະທີ່ໄດ້ກ້າວເຂົ້າສູ່ປີໃໝ່ແລ້ວ, ສະຖາບັນທີ່ຕັ້ງຢູ່ໃນປະເທດດັ່ງກ່າວນັ້ນ ຈະໄດ້ຕໍ່ສູ້ກັບພະຍາດທີ່ຮ້າຍແຮງບາງຊະນິດ ດ້ວຍການໃຊ້ສານສະກັດຈາກພືດດັ່ງກ່າວ. In the first year, we want to make a clinical research in four conditions, so that seizure in childhood epilepsy and intractable pain and multiple sclerosis and the side effect from anti-cancer chemotherapy. ດຣ ວິທູນ ຈາກອົງການການຢາລັດຖະບານໄດ້ກ່າວວ່າ, ໃນປີທຳອິດພວກເຮົາຢາກທຳການຄົ້ນຄວ້າໃນຄລີນິກກ່ຽວກັບສີ່ອາການເຊັ່ນ ເປັນຊັກບ້າໝູໃນຕອນໄວເດັກ, ອາການປວດທີ່ຮັກສາຍາກ, ໂລກເຊວຕ່າງໆໃນຮ່າງກາຍແຂງຕົວ ແລະ ຜົນຂ້າງຄຽງຈາກການສາຍລັງສີຕໍ່ຕ້ານໂລກມະເຮັງ. ໃນຂະນະທີ່ການມອງໂລກໃນແງ່ດີຍັງຄົງມີຢູ່ສູງນັ້ນ, ຜູ້ຊ່ຽວຊານບາງຄົນໄດ້ມີຄວາມເປັນຫ່ວງກ່ຽວກັບບັນຫາຕ່າງໆທີ່ອາດເກີດຂຶ້ນຈາກການແຂ່ງຂັນກັບຜົນປະໂຫຍດດ້ານເສດຖະກິດ. Whenever profit from distributing substance to the public is outweighed the harm from the substance, then it's very difficult to control. ທ່ານ ອະພິນັນ ອາຣາມລັດຕະນະ ຈາກສູນກາງໂອນເທັກໂນໂລຈີການຕິດຢາໄດ້ກ່າວວ່າ, ຍາມໃດກໍຕາມທີ່ລາຍໄດ້ຕ່າງໆຈາກການແຈກຢາຍຢາໃຫ້ສາທາລະນະແມ່ນໄດ້ຖືຄວາມສຳຄັນຈາກຢາຫຼາຍກວ່າຈາກອັນຕະລາຍຂອງມັນແລ້ວ, ມັນກໍຍາກທີ່ຈະຄວບຄຸມຜົນກະທົບໃນດ້ານລົບຂອງມັນ. ເຫຼົ້າຈະເປັນຕົວຢ່າງທີ່ດີ. ຖ້າພວກເຮົາບໍ່ເປັນຫ່ວງກ່ຽວກັບສິ່ງນີ້ ແລະ ອະນຸຍາດໃຫ້ກັນຊາມີການຄ້າຂາຍເພື່ອເປັນລາຍໄດ້ໃຫ້ບໍລິສັດເອກະຊົນແລ້ວ, ຂ້າພະເຈົ້າຄິດວ່າພວກເຮົາຈະຈົບລົງດ້ວຍການມີສະພາບທີ່ຄ້າຍຄືກັບບັນຫາຈາກເຫຼົ້າໃນທົ່ວໂລກ. ດ້ວຍລາຍໄດ້ທົ່ວໂລກທີ່ຄາດວ່າຈະເພີ່ມຂຶ້ນຫຼາຍກວ່າ 20 ຕື້ໂດລາໃນປີ 2022 ນີ້, ຄວາມສົງໄສທີ່ບໍ່ແນ່ນອນແມ່ນຍັງຄົງມີຢູ່ກ່ຽວກັບຄວາມພະຍາຍາມຂອງໄທທີ່ຈະເຂົ້າຮ່ວມໃນການແຂ່ງຂັນ. ພຸດທະສອນ VOA.